ຊີວິດນ້ອງແດງ ສ່ຳວ່າຢູ່ຜູ້ດຽວ ເຖິງຊິມີເຮືອນມີຊານ ມີຊ່ອງມີບ້ານ ແຕ່ກໍບໍ່ມີຄວາມສຸກ. ຂ້ອຍບໍ່ໄດ້ຊໍຕາມມັນ ມັນວ່າຂອງຂ້ອຍຢ່າໄປອັດເດີ ມັນຄ່ອຍບອກເຈົ້າ. ລາວວ່າ ເຮັດເອງ ເຮັດໂລດ. ຕາມຟັງນີ້ນະ ຊິແລະຢູ່ໄປກໍບໍ່ມີຄວາມສຸກ ຄູ່ເວນຄູ່ກຳ. ຄັນວ່າຜິດກັນເທື່ອ ດາມເທື່ອສອງເທື່ອລະເຂົ້າໃຈກັນ ແຕ່ຄັນຜິດສີ່ຫ້າເທື່ອຍັງບໍ່ເຂົ້າໃຈເລີຍ ຖືວ່າເປັນຄູ່ເວນຄູ່ກຳ. ພໍໄດ້ຟັງແລ້ວກໍຕົກໃຈ ຄັນເປັນແບບນີ້ ຄັນເຮົາຢູ່ສະພາບແບບນີ້ ບ່າວນ້ອງກໍຄິດວ່າ ບາຍບາຍ ບາຍບາຍເລີຍ. ມື້ນີ້ນ້ອງແດງລະບາຍອອກ ເພິ່ນຄືຊິເມື່ອຍແຫຼະ. ຕາມຟັງນ້ອງແດງເວົ້າສູ່ຟັງນີ້ ຄືຊິເມື່ອຍ ເມື່ອຍອົກເມື່ອຍ. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ຕອນແລງໆ ສະຫວັດດີຄັບເດີພໍ່ແມ່ພີ່ນ້ອງຝັ່ງໄທ. ຕອນແລງໆ ພໍ່ແມ່ພີ່ນ້ອງ ບັນຍາກາດເຢັນແດ່ໜ້ອຍໜຶ່ງ. ມື້ນີ້ມາຫານ້ອງແດງກັບນ້ອງແຕງ ພໍ່ແມ່ພີ່ນ້ອງ. ພໍດີບໍ່ໄດ້ມາເປັນເກືອບສັບດາ ມີແຕ່ຄາວຽກ ພໍ່ແມ່ພີ່ນ້ອງ. ມາເທື່ອນີ້ອາກາດເຢັນ ຫຍ້າກະປົງມາແລ້ວ ພໍ່ແມ່ພີ່ນ້ອງ. ຝົນຕົກສອງມື້ນະ ປາດໂທ້ ອາກາດດີ. ເອົາ ຈັ່ງໃດກະຝາກເປັນກຳລັງໃຈໃຫ້ແດ່ເດີ ພໍ່ແມ່ພີ່ນ້ອງ. ໄປຮັບຊົມບັນຍາກາດຕອນແລງໆ ພໍ່ແມ່ພີ່ນ້ອງ. ນີ້ຢູ່ເຮືອນທີ່ນ້ອງແດງ ຄຳຕາຈັກວ່າຫຼັບແລ້ວແຫຼະ ຕອນຄ່ຳຕອນແລງ ເພາະວ່າອາກາດມັນດີຊະເຫຼືອເກີນ. ອາກາດດີຫຼາຍ ພໍ່ແມ່ພີ່ນ້ອງ ມັນບໍ່ຮ້ອນແຮງມື້ນີ້. ກາງຄືນນະ ບາງເທື່ອກໍມີລົມແດ່ ອາກາດເຢັນມີລົມນຳ. ແຕ່ນ້ອງແຕງເພິ່ນກໍບໍ່ລະເຜົາຖ່ານ ເພາະວ່າຄັນວ່າຝົນຕົກ ເຕົາຖ່ານເພິ່ນຍັງຢູ່ຢູ່. ປົກກະຕິຝົນຕົກນີ້ ຍາມຝົນນີ້ເພິ່ນຈະອັນນັ້ນແລ້ວນະ. ສ່ວນຫຼາຍບາງຄົນເຂົາເຈົ້າບໍ່ເຮັດ ຊິຮອດຍາມຝົນແລ້ວເດ້ ຊິຮອດຍາມໜາວ. ເອົ້າ ພໍ່ແມ່ພີ່ນ້ອງ ມື້ນີ້ບໍ່ມີຫຍັງມາຝາກນ້ອງແດງ ປາຄໍໃຫຍ່ມາຮອດແລ້ວ. ສະບາຍດີນ້ອງແດງ ສະບາຍດີ. ໃຊ່ ປາເດີ ປາຄໍ. ເພາະວ່າເປັນຈັ່ງໃດ ຢູ່ດີມີແຮງບໍ່? ຈັ່ງໃດຄືງຽບແທ້? ເອົ້າ ມີຫຍັງບໍ່ ຢູ່ດີມີແຮງນີ້? ບໍ່ ຢ້ານວ່າມີແນວບໍ່ຢູ່ດີມີແຮງ ຄຳຕາຄຳເຕັມ ບໍ່ຢູ່ດີມີແຮງບໍ່? ໂດຍ. ນ້ອງແຕງເດ? ຈັກໄປໃສ? ບໍ່ ໄປວຽກເນາະ. ຄຳຕານອນບໍ່? ນອນ. ເອີ ໄດ້ກິນອຶ່ງຢູ່ບໍ່ມື້ກີ້? ບໍ່ ບໍ່ໄດ້ຫັນອຶ່ງ. ໄດ້ແຕ່ຂຽດ ໄດ້ແຕ່ຂຽດນາ. ເອີ ໄດ້ແຕ່ຂຽດນາ ດີແຕ່ວ່າທາງເຮົາພໍໄດ້ກິນຢູ່. ອຶ່ງ. ແຖວນີ້ບໍ່ມີອຶ່ງ. ແມ່ນ ຢູ່ແຖວນີ້ມັນບໍ່ແມ່ນປ່າທຳມະຊາດ ແລ້ວກໍບໍ່ແມ່ນປ່າໂຄກ. ບ້ານບ່າວນົງຈະເປັນປ່າ ຈັກປ່າຫຍັງບຸ ແຕ່ວ່າມີອຶ່ງ ອຶ່ງ ໂອ້ ບ່າວບາງໄປຈັບ ຂ້ອຍກໍຕື່ນເກືອບບໍ່ທັນ ແລ້ວກໍຍັງໄດ້ຫຼາຍໂຕຢູ່. ແຕ່ວ່າຂຽດກໍໄດ້ຫຼາຍ ແຕ່ບໍ່ໄດ້ກິນເວີຍ ບໍ່ມັກກິນ. ເອີ ເພາະແມ່ເພິ່ນໄປຕົ້ມ ເຫັນແລ້ວກໍ ໂອ້ ກວຍ ກິນບໍ່ລົງ. ຕາມຟັງນະຄືຢາກ ຕອນເຮົາເຈົ້າຂອງຍັງບໍ່ທັນໄປຈັບ ພໍໄປຈັບແລ້ວກໍມ່ວນ ມ່ວນທີ່ຕອນຈັບຫັ້ນນະ. ອໍ ຄຸບເອົາ ຄຸບເອົາ ຫຼາຍ. ເອີ ຕອນຟ້າຮ້ອງແຮງຫຼາຍ. ແຖວດິນນີ້ມັນຍ່າງໂຍງແຍງໂຍງແຍງອຶ່ງ ມັນຢາກລົງນ້ຳເນາະ ມັນຈະລົງໄຂ່. ຂ້ອຍວ່າຢາກໄປເຮືອນນາງລອຍ. ເອີ ເຮືອນນາງລອຍນີ້ຕ້ອງໄປຈັບຢູ່ພຸ້ນ ຢູ່ໂຕມ ໂຕມເນາະ ເຂົາເອີ້ນວ່າ. ແຕ່ມັນບໍ່ສະດວກ ເລີຍບໍ່ໄດ້ໄປເລີຍ. ເອີ ໄປ ຄັນມີລົດຈັກຈັ່ງໄປໄດ້ ສົມມຸດວ່າຝົນຕົກ ຍ່າງເອົາໄດ້. ເຈົ້າຊິຍ່າງຮອດພຸ້ນກໍພໍດີອຶ່ງເບິດກ່ອນ. ໄປ ອັນນັ້ນນະສາວ. ຄັນໄປຂຸດນີ້ຈັກວ່າຊິໄດ້ຢູ່. ປ້າ ຕອນຈັບນີ້ຄືວ່າມ່ວນເດ້ພີ່ນ້ອງ. ມັນໂຄມກັນສອງໂຕ ຈັບບາດໜຶ່ງ ປຶບ. ນ້ຳບໍ່ໄດ້ຫຼາຍ. ນ້ຳທຳອິດບໍ່ຫຼາຍດອກ ຝົນທຳອິດເລີ່ມມາຫຼາຍ ກໍເລີຍລົງແດ່ ລົງນ້ຳກໍບໍ່ໄດ້ເລິກ ຈັບມ່ວນໄດ໋. ແຕ່ວ່າເຮົາພັດກິນກົບກິນອຶ່ງມັນນະ ກໍເຈັບກວ່າຕົນກວ່າໂຕ. ຈັກວ່າບໍ່ແມ່ນທາດໄປຈັກ. ບໍ່ໄດ້ມາຫາດົນເລີຍແຫຼະ ພີ່ນ້ອງ. ຄິດຮອດຄິດເຖິງຄຳຕາ ຈັກເປັນຈັ່ງໃດ. ບ່າວລາວເພິ່ນໄດ້ມາຢູ່ບໍ່? ມາ ມື້ນີ້. ເອົ້າ ຈະແມ່ນວ່າບຸນພໍ້ກັນອີ່ຫຼີ ພີ່ນ້ອງ. ສະແດງວ່າຜ່ານກັນໜ້ອຍໜຶ່ງເນາະ. ໂດຍ. ເພິ່ນມາ ເຮົາພັດມາ. ເອົ້າ ກໍດີຄືກັນ ມື້ໜ້າເຮົາກໍບໍ່ໄດ້ມາພ້ອມກັນ. ພໍ່ແມ່ພີ່ນ້ອງ ຄຳເຕັມໄປໃສ? ຢູ່ບ້ານ ຢູ່ບ້ານຍ່າ. ຢູ່ນຳຍ່າແລ້ວ. ບໍ່ມ່ວນບໍ່ ຢູ່ນຳແມ່ນີ້? ເປັນຈັ່ງໃດ ແມ່ຮ້າຍບໍ່? ບໍ່ໄດ້ ຄືວ່າບໍ່ໄດ້ຮ້າຍເນາະ? ບໍ່ໄດ້ຮ້າຍ ແຕ່ເຂົາມາເອົາເມື່ອວານນີ້ ຍ່າຂ້ອຍຍົວະ. ຍ່າຍົວະ ຂ້ອຍ ໃຫ້ລູກຂ້ອຍປົກ ປົກຂ້ອຍ. ອໍ ຍົວະວານ ຍົວະໃຫ້ລູກເຈົ້າຫັ້ນປົບເຈົ້າ ວ່າຢາກວ່າເຈົ້າບໍ່ດີວ່າຊັ້ນບໍ່? ອັນນີ້ບໍ່ແມ່ນເວົ້າເຂົ້າຂ້າງນ້ອງແດງ ຈັກໃຜດີ ຈັກໃຜບໍ່ດີ. ເວົ້າຕາມຄວາມເຄີນວ່າ ແຕ່ຍ່າຂ້ອຍເອີ້ນຂ້ອຍນີ້ນາງ ໂອ້ ຂ້ອຍວ່າເອີ້ນໂລດນາງ. ນາງແດງບໍ່? ຜິດກັນຫັ້ນ ເອີ້ນນາງ. ເອີ້ນເຕັມປາກເຕັມຄຳເລີຍ. ໂອ້ຍ ເຕັມປາກເລີຍ. ໃຜຊິ ຄັນເຈົ້າດີ ຢ່າໄປສົນລະ. ຢ່າໄປສົນ ຢ່າໄປສໍລະ. ຢ່າຫຍອກໃນຄຳຕາ ມັນບໍ່ກ້າບໍ່ຫຍອກເລີຍ ເຂົາມື້ເມື່ອວານນີ້ ບໍ່ກ້າຫຍອກໃຜ ບໍ່ກ້າຫຍອກນຳຄຳຕາ. ນ້ອຍສ່ຳນັ້ນວ່າແຕ່ເຫັນອີ່ຫຼີ ເຂົາຫຍອກໂລດເນາະ ຫຍອກໂລດ. ຫຼານສີ່ຄົນນະບໍ່? ແມ່ນບໍ່? ສີ່ຄົນນັ້ນແຫຼະ. ຕົວນ້ອຍໆ ບໍ່ໃຫ້ຫຼານນ້ອຍນະມາຫຍອກຄຳຕາ ແບບນີ້ບໍ່? ຢູ່ເຊີຍ ເດັກນ້ອຍສ່ຳນັ້ນ ບໍ່ຫັນຫຍອກ. ບໍ່ຫັນຫຍອກ ບໍ່ຫັນເວົ້ານຳພ້ອມ. ບໍ່ ໂອ້ຍ ຂ້ອຍຖາມກໍບໍ່ບອກອີກ ເຊີຍ ຖາມກໍບໍ່ຕອບບໍ່? ບໍ່ ສະແດງວ່າອົບຮົມ ໄລ່ເດັກນ້ອຍຊຸມນັ້ນໃຫ້ໄປຂຸດແມງຈຸກີ ແມງຈີລໍ. ຄວາມບໍ່ຢາກໃຫ້ຢູ່ໃກ້ເຈົ້າ. ອັນນີ້ບໍ່ແມ່ນວ່າເຂົ້າຂ້າງເດ້ ໄປເລີຍ. ເຂົາວ່າຈັກໃຜດີ ຈັກໃຜບໍ່ດີລະ ໄປເອົາໂລດນ້ຳຢູ່ທາດໂພນ ເຂົາຊິກິນ. ຄັນເຈົ້າບໍ່ກ້າ ສະແດງວ່າເຈົ້າເປັນຄົນບໍ່ດີ. ຄັນເຈົ້າບໍ່ກ້າສາບານບໍ່? ກໍກິນໂລດ. ເຄີຍຕາມຄວາມແຖວເຂດບ້ານນອກກໍຊິເປັນແບບນີ້ແຫຼະ ເປັນຈັກວ່າລະ ບ່ອນອື່ນກໍຊິເປັນຄືກັນ. ຄັນບໍ່ມັກລູກໃພ້ກໍຫາແນວເວົ້າ. ຜູ້ດຽວຍາແລ້ວ. ເວົ້າເປັນ ໝົດໄດ້ບ້ານນີ້ ຜູ້ດຽວແມ່ຍ່ານີ້ເວົ້າເປັນກວ່າໝູ່. ສຸດໝ່ອງນັ້ນບໍ່? ລູກຊາຍຄົນນັ້ນນຳແມ່ໝົດ. ລູກຊາຍຄືລູກຊາຍດຽວບໍ່ນີ້? ບໍ່ ສີ່ຫ້າຄົນ. ໂອ້ ມີແຕ່ຜູ້ຊາຍເບິດ? ຜູ້ຊາຍໝົດ ຜູ້ໜຶ່ງ ໄດ້ແນວ ໄດ້ແນວເບິດ ແນວໝົດ. ຈັກວ່າອັນນີ້ ຈັກນ້ອງແດງຈັ່ງອຸກໆ. ໂອ້ຍ ຢູ່ກັບມືມີຄວາມສຸກ ມີແຕ່ຄິດ ອີ່ຫຼີເດ້ ຄັນ ຈົນຄິດໄປຄິດມາຈົນເຂົ້າບໍ່ຢາກຊິກິນ. ມັນຄິດຫຼາຍເນາະ. ມັນຄິດຫຼາຍ. ມັນຄິດຫຼາຍ ມັນອຸກໃຈ ຄືອັນວ່າອຸກໃຈ ເຮັດຈັ່ງໃດໝູ່ກໍບໍ່ມັກ ເຮັດຈັ່ງໃດໝູ່ກໍບໍ່ຊອບ ກໍແມ່ນຄວາມເຈົ້າຢູ່ລະ ຢູ່ໄປຄືບໍ່ມີຄວາມໝາຍ. ໄປທີ່ເຮືອນນີ້ແຮ່ງດີໃຈໂລດນະ. ໂອ້ ຄືຊິແບບສັ່ນເລີຍເນາະ ດີໃຈແຮງ. ດີໃຈລະ ມີຄົນມາຊ່ອຍ. ມີໃຜຊິຊ່ອຍ ດຽວເປັນ ກໍຄືວ່າຢູ່ໃຜຢູ່ມັນ ກໍບໍ່ມີໃຜສໍເນາະ. ບໍ່ມີໃຜສໍ ລາວກໍ ຜິດກັນຕອນນັ້ນ ຄົນໃນບ້ານວ່າ ໂອ້ຍ ປາກແຮງ. ເມືອຢູ່ບ້ານພຸ້ນຍ່າ. ເປັນຜູ້ດຽວ. ຂ້ອຍເມືອເມື່ອວານນີ້ໄປຫຼິ້ນນຳເຂົາ ລາວໃສ່. ໂອ້ ຕັ້ງແຕ່ຜິດນັ້ນລາວຈົ່ມຜູ້ດຽວເລີຍ. ຈົ່ມຜູ້ດຽວ. ໂອ້ ເອີ້ນນ້ອງເອີ້ນນາງ ແຕ່ວ່າໃຫ້ມັນເອີ້ນໂລດນາງ ຢ່າເອີ້ນລູກໃພ້. ໂອ້ ເຖິງຂັ້ນເອີ້ນນາງ ບໍ່ເອີ້ນແລ້ວລູກໃພ້ ປ່ຽນຈາກລູກໃພ້ກາຍເປັນນາງ. ກໍບ້ານພາສາໄທກໍຊິວ່າ ເກືອບວ່າອີ່ວ່າແຫຼະເນາະ ກໍປະມານນັ້ນແຫຼະ ຄັນບໍ່ເຄົາລົບກັນ. ຄ້າຍໆວ່າ ອ້າວ ອີແດງ ແບບນີ້ນະ ຄັນພາສາໄທ. ໂອ້ ຄືກັນຕອນນັ້ນຢູ່ເຮືອນນະ ເຂົາພ້ອມໝົດລູກ. ໂອ້ ພ້ອມກັນບີບຄໍຂ້ອຍ. ເມື່ອເທື່ອໜຶ່ງ ລູກເອົາເມຍຢູ່ບໍ່ຄຸຍເດ້. ໂອ້ ຄົນນັ້ນໂລດ ມັນກໍຕິດບີບຄໍຂ້ອຍ. ແຮງໂຫດ ແຮງໂຫດຄົນນັ້ນ. ຕົກລົງເຈົ້າຊິຢູ່ໄດ້ຍືນຍາວຢູ່ບໍ່ແບບນີ້? ຕາມຄິດເບິ່ງ. ເຈັບຍາວ ເຈັບຍາວ. ມັນຊິມີຄວາມສຸກ ຢູ່ໄປຄືບໍ່ມີຄວາມສຸກ ມັນກໍ ບໍ່ມີຄວາມສຸກ ຢູ່ໄປ ຢູ່ ຢູ່ ຢູ່ແລ້ວຢູ່. ລູກ ກໍຄ້າຍວ່າລູກເຂົາກໍຍົວະ ເຂົາເປົ່າຫູນະ ກໍເຮັດໃຫ້ລູກຂອງນ້ອງແດງ ໄປອອກນາ ຖາມແມ່ຍ່າ ແມ່ຂ້ອຍອອກນາເດ້ ປົບເລີຍ ຄົນນັ້ນກໍມີ. ໃຫ້ອອກນາ ໃຫ້ເດັກນ້ອຍໄປ ໄປຂຸດນັ້ນຂຸດນີ້ບໍ່? ຫຼາຍໃຫ້ໄປຂຸດໝົດ. ໄປແມ່ ເຈົ້າຢູ່ບໍ່ຊັ້ນ ເພື່ອບໍ່ໃຫ້ເຈົ້າມາເອີ້ນຄຳເຕັມ. ຂ້ອຍຕົວະເມື່ອວານນີ້ ມື້ອື່ນຂ້ອຍຊິເມືອເອົາແຕ່ດຶກ ບໍ່ໄດ້ເມືອເລີຍ. ເອີ ເປັນຕາເມື່ອຍເນາະ ເມື່ອຍກັບຊີວິດອີ່ຫຼີໄປພີ່ນ້ອງ. ສ່ຳວ່າຢູ່ຜູ້ດຽວ ຊີວິດນ້ອງແດງ ສ່ຳວ່າຢູ່ຜູ້ດຽວ ເຖິງຊິມີເຮືອນມີຊານ ມີຊ່ອງມີບ້ານ ແຕ່ກໍບໍ່ມີຄວາມສຸກ. ຂ້ອຍບໍ່ໄດ້ສໍຕາມມັນ ມັນວ່າຂອງຂ້ອຍຢ່າໄປອັດເດີ ມັນຂ້ອຍບອກເຈົ້າ ລາວວ່າ ເຮັດເອງ ເຮັດໂລດ. ເຈົ້າບໍ່ໄດ້ບອກຕິ ຕັ້ງແຕ່ຜິດກັນ ມັນວ່າຈະໄປຈົກເຕົ້າຂ້ອຍ ບໍ່ໄດ້ຈົກ ປະ ຢ່າມັນ. ສະແດງວ່າຍັງແບ່ງຂອງຂ້ອຍຂອງເຈົ້າ ໃຜມີໃຜກິນ ດຽວນີ້ນະ. ເອີ ໃຜມີໃຜກິນ ໃຜບໍ່ມີກໍອົດ ອົດ ໃຜບໍ່ມີ. ແຕ່ລະມື້ເຈົ້າກິນຫຍັງຫັ້ນ? ບໍ່ໄດ້ກິນຫຍັງ. ເອີ ຫາແຖວນີ້ກິນ ຫາ ກິນບັກພິກບັກ ຕຳໝາກພິກໝາກຟອຍກິນ. ປາດໂທ້ ຂ້ອຍນີ້ຍອມເດ້ຕຳໝາກພິກ. ໃກ້ຈັ່ງໃດກໍຮອດຍາມຈິລໍ. ມື້ເຊົ້ານີ້ພາລູກ ເມຍລູກໄປຫາໜໍ່ໄມ້ ບໍ່ໄດ້ຊ້ຳ. ເອີ ແຖວຫ້ວຍ. ຍາມນີ້ກໍໄຄແຕ່ໜໍ່ໄມ້ແດ່ ຈັ່ງໃດກໍຈິລໍໃຫຍ່ ມັນຄົນຫຼາຍ ຍາກລູກຫັ້ນໄດ໋ ໄປຫາ. ນີ້ເທິງລູກໂທ ຈັກຊິຫາບໍ່ໄດ້ ເນາະ. ຢ້ານ ໄປກໍໄປຊື່ໆ ຢ້ານໄມ້ທັງຕາແດ່ກໍບໍ່ໂພດ ທັງຕາໂລກ ຕີນມັນ ບໍ່ ຕີນມັນຄຳຕາ ຈົນ ຊ້ຳໄປຫຼິ້ນ. ເອີ ສອງເທື່ອໄປ ສອງເທື່ອບໍ່ໄດ້. ປາດໂທ້ ໄປຫາທາງໃດ ແຖວນີ້ບໍ່? ນີ້ແຫຼະ ແຖວຫ້ວຍນ້ອຍ. ໂອ້ ຫ້ວຍນ້ອຍ. ໄປພີ່ນ້ອງເອີຍ ນີ້ແຫຼະຊີວິດນ້ອງແດງ. ຖາມວ່າມີຄວາມສຸກບໍ່? ມີເຮືອນມີຊານກະ ຄັນຜິດຂໍ້ຕໍ່ ຄັນມັນຫາຍມັນນົບຄໍເຈົ້ານະ ໃຫ້ເຈົ້າຕາຍໂລດ. ວ່າ ໄດ້ເມຍໃໝ່ ເຂົາສະໜຸກສະໜານ ບໍ່ໄດ້ທຸກ. ໂອ້ ໃຜວ່າ? ບໍ່ໄປ. ເອີ ເອົາໂລດ ຄັນເຈົ້າກໍມີ ເຈົ້າກໍ ລະຢາກໄດ້ຮອດເມຍໃໝ່ພຸ້ນ. ຂ້ອຍເອົາອັນໃໝ່ ຂ້ອຍບໍ່ໄດ້ທຸກ. ຂ້ອຍໄດ້ ລາວວ່ານະ. ອາຍ. ໂດຍ. ມື້ເຊົ້ານີ້ຂ້ອຍຢູ່ເສີຍ. ບໍ່? ຈັບເບິ່ງນີ້ໝໍ ຢາມັນປະຢູ່ຫັ້ນແຫຼະ ມັນແມ່ນຂ້ອຍໃຫ້ເຈົ້າອົມ. ຢູ່ແຕ່ລະມື້ນີ້ ແຕ່ວ່າບໍ່ຖືກັນບໍ່ເດ້? ຢູ່ໃຜຢູ່ມັນ ຢູ່ໃຜຢູ່ມັນ ກິນໃຜກິນມັນ ມີກໍກິນ ບໍ່ມີກໍກິນ. ມັນມີເຮັດກໍມັນແກງກິນໝົດ ໝໍເຈົ້າຢາກລ້າງກໍລ້າງ. ໂອ້. ຂ້ອຍໝົດເກັບລ້າງ ມັນກິນແລ້ວມັນໄປຄືຕົວເອງ. ໂຕ ພໍ່ແມ່ພີ່ນ້ອງຄິດວ່າຈັ່ງໃດ? ຄວາມຮັກນີ້ຈະຍັງໝັ້ນຄົງບໍ່? ຕາມຟັງເບິ່ງນີ້ກະ ຖ້ານ້ອງແດງ ຖ້ານາງແດງນີ້ ມີຄວາມອົດທົນກະຢູ່ໄດ້ດົນ ຖ້ານ້ອງແດງບໍ່ມີຄວາມອົດທົນກະບໍ່ຮູ້ຄືກັນວ່າຊິໄດ້ຈັກປີ. ເຈົ້າເມືອໂລດ ຢູ່ເຮືອນພໍ່ແມ່ເຈົ້າ. ລາວວ່າບໍ່? ຂ້ອຍຢູ່ນີ້ ດິນພໍ່ ດິນເຈົ້າ. ໃຜວ່ານີ້? ແຕງ. ໂອ້ ນ້ອງແຕງວ່າຈັ່ງຊີ້ອີກແລ້ວ. ເຈົ້າ ເຮືອນພໍ່ແມ່ນເຮືອນເຈົ້າ. ໂອ້. ເອົາໂລດ ເຮືອນເຈົ້າ ເຈົ້າເອົາ ເຈົ້າຢ່າໄລ່. ລາວຍັງເວົ້າຄຳນີ້ເນາະ. ຊ່ວງນີ້ຂ້ອຍລອຍເດີ ຂ້ອຍບໍ່ລົບ ຂ້ອຍມັນ ເຈົ້າເຮັດໂລດ. ລາວຍັງເວົ້າຄຳນີ້ເນາະ. ໂອ້ຍ ມັນຊິປະໄດ້ບໍ່? ມັນເຄີຍເວົ້າ. ຄົນເຄີຍເວົ້າເນາະ. ຄົນເຄີຍເວົ້າ ເວົ້າຄືເກົ່າ ມີແຕ່ເຈົ້າໄຫ້ແລ້ວ. ມີແຕ່ເຈົ້າໄຫ້ ນ້ຳຕາສະອຶກສະອື້ນນີ້ແຫຼະເນາະ. ໂອ້ຍ ເສຍນ້ຳຕາ. ມັນເວົ້າເຈັບ ເຈົ້າມາໄຫ້ບໍ່? ໂອ້ຍ ໃຜຊິບໍ່ໄຫ້ເນາະ. ມີແຕ່ຟັງເບິ່ງມັນເວົ້າຫະ. ສ່ຳຜູ້ຍິງ. ດ່ານຳບໍ່? ຜູ້ຍິງເປັນຄົນສ່ຳນັ້ນເນາະ. ຜູ້ຍິງຍັງບໍ່ດ່າປານນີ້ເນາະ. ປາດໂທ້. ຂໍເຈົ້າ ເຈົ້າຢາກໄປເປົ່າ ໄປເປົ່າໂລດ. ຂ້ອຍບໍ່ໄດ້ສົນນຳເຈົ້າ. ເອີ. ເຈົ້າຢາກຕາຍກໍຕາຍ. ໄປເປົ່າໃຜນະ? ພໍ່ຊີວິດ. ໂອ້ ລູກເຈົ້ານີ້. ພໍ່ຂ້ອຍຢູ່ຫັ້ນ. ຮອດວັນສິນໄປ. ຄັນບໍ່ໄດ້ວັນສິນບໍ່ໄດ້ໄປ. ແຕ່ວ່າຖ້າຢາກເປົ່າກໍໄປເປົ່າໂລດ ຈັ່ງຊີ້ບໍ່? ໄປໂລດ. ມາເທື່ອມາກໍຈູດກິນ. ຂອງຂ້ອຍຊື້ຂ້ອຍຈູດກິນ. ປາດໂທ້ ອັນເຈົ້າຊື້ອັນເຈົ້າຈູດຖິ້ມ. ໂອ້ ສິນມັນຊື້ໃຫ້ກໍມັນຈູດຖິ້ມ ໂຕໃດມັນຊື້ໃຫ້. ປາດໂທ້ ມັນໃຫ້ເຈົ້າ. ບໍ່ຈະເລີນເດ້ພໍ່ແມ່ພີ່ນ້ອງ ຖ້າວ່າ ຕອນນັ້ນ ຈູດເສື້ອຜ້ານີ້. ຢູ່ເຮືອນນ້ອຍ ມັນຈູດຖິ້ມ ມັນຊື້ ມັນວ່າເງິນຂ້ອຍຊື້. ປັນກັນ ມັນເຈກຖິ້ມ. ເຂົາເອີ້ນວ່າຄູ່ເວນຄູ່ກຳ ບໍ່ແມ່ນຄູ່ສ້າງຄູ່ສາດອກ ຕາມຟັງນີ້ນະ. ຊີ້ແຫຼະ ຢູ່ໄປກໍບໍ່ມີຄວາມສຸກ ຄູ່ເວນຄູ່ກຳ. ຄັນວ່າຜິດກັນເທື່ອດາມເທື່ອສອງເທື່ອລະເຂົ້າໃຈກັນ ແຕ່ຄັນຜິດສີ່ຫ້າເທື່ອຍັງບໍ່ເຂົ້າໃຈເລີຍ ຖືວ່າເປັນຄູ່ເວນຄູ່ກຳ ບໍ່ແມ່ນຄູ່ສ້າງຄູ່ສາ. ແມ່ພີ່ນ້ອງຄິດເຫັນວ່າຈັ່ງໃດເນາະ? ບ່າວນົງກະມາຟັງອີກເທື່ອນີ້ ປະຫຼາດໃຈແຮງ ປາດໂທ້ ເປັນຕາຕົກໃຈ. ນ້ອງແດງນີ້ເຖິງຂັ້ນວ່າຢູ່ບໍ່ໄດ້ ກິນເຂົ້າບໍ່ແຊບ ນອນບໍ່ຫຼັບ ເຖິງຂັ້ນນັ້ນເລີຍເນາະ. ຄ້າຍໆວ່າຢູ່ໄປວັນໆ ຊີວິດນີ້ແບບບໍ່ມີຄວາມໝາຍ. ມີລູກເປັນຂອງເຈົ້າຂອງກໍຖືວ່າເຖິງເກືອບຊິບໍ່ແມ່ນລູກແຫຼະ ຖືກທາງແມ່ຍ່າ ເຂົາເອີ້ນວ່າຍົວະ ເປົ່າຫູເດັກນ້ອຍ. ທັງປູ່ທັງຍ່າ ຄິດວ່າຂ້ອຍຊິມາເອົາເຂົ້າ. ຂ້ອຍມາເອົາເຄື່ອງ. ຄິດວ່າເຈົ້າຊິມາເອົາເຂົ້າສານ ເຈົ້າມາເອົາເຄື່ອງຊື່ໆ ຢ້ານລູກໃພ້ໄປຂໍເຂົ້າ. ໂອ້ຍ ແມ່ພີ່ນ້ອງເອີຍ ຟັງແລ້ວກໍຕາອີ່ຕົນສົງສານເພິ່ນ. ໂອ້ ຊິວ່າຈັ່ງໃດແຫຼະ ບ່າວນົງ ຂະໜາດບໍ່ເຄີຍມາ ບໍ່ໄດ້ຟັງແລ້ວກໍຕົກໃຈ. ຄັນເປັນແບບນີ້ ຄັນເຮົາຢູ່ສະພາບແບບນີ້ ບ່າວນົງກໍຄິດວ່າບາຍບາຍ ບາຍບາຍເລີຍ. ຖ້າບ່າວນົງເປັນຜູ້ຍິງເລີຍ ບາຍບາຍເລີຍ ໄມ່ຢູ່ແລ້ວຈ້າ. ຂໍໄປ ຂະໜາດຖົມຫ້ອງນ້ຳພຸ້ນ ຂ້ອຍຖົມ ມັນວ່າເຈົ້າເຮັດໂລດ ຂ້ອຍບໍ່ໄດ້ຂີ້ນຳເຈົ້າ. ບໍ່ໄດ້ຂີ້ ບໍ່ໄດ້ຍ່ຽວນຳເຈົ້າ. ໂອ້ ໂທ້ ຂ້ອຍຢູ່ນີ້ ຂ້ອຍຈຳເປັນແລ້ວ. ລາວບໍ່ໄດ້ໃຊ້ນ້ຳ ລາວກໍເລີຍບໍ່ເຮັດວ່າຊັ້ນເຖາະ. ແຕ່ມັນເຂົ້າອາບນ້ຳຢູ່ພຸ້ນ ມັນເຂົ້ານ້ຳ ມັນອາບ. ແຕ່ຫ້ອງນ້ຳມັນໄດ້ໃຊ້ຢູ່ ພໍມັນໃຊ້ມັນວ່າ. ລັກສະນະ ເປັນຈັ່ງໃດກໍຝາກກຳລັງໃຈໃຫ້ນ້ອງແດງແດ່. ບ່າວນົງກໍມາເກືອບບໍ່ໄດ້ມາດົນນັ້ນແຫຼະ ຄາວຽກ. ທາງບ່າວນົງກໍມີແຕ່ເລື່ອງເຈັບເລື່ອງໄຂ້ນັ້ນແຫຼະ ທາງຄອບຄົວນະ. ບໍ່ເປັນຫຍັງ ໃຫ້ກຳລັງໃຈຄືເກົ່າເດີ ພໍ່ແມ່ພີ່ນ້ອງ. ມາມື້ນີ້ກໍບໍ່ໄດ້ພໍ້ບ່າວລາວດອກ ມາ ບ່າວນົງມາເກືອບ 4 ໂມງແລ້ວ ພໍດີເອົາຂອງມາຝາກເລັກໆນ້ອຍໆ. ຈັ່ງໃດກໍສະບາຍດີນ້ອງແດງ. ຂອບມຸກຂອບໃຈ ບາຍບາຍໃຫ້ເພິ່ນແດ່. ໄປພີ່ນ້ອງ ຊິຈົບພຽງເທົ່ານີ້ກ່ອນເດີ. ບ່າວນົງກໍຊິອຳລາພາຈາກ ໄປຫານ້ອງເຕີນ ເຫັນວ່າເພິ່ນຄອດລູກຫັ້ນແຫຼະ ຄອດລູກ. ຈະຄືນບໍ່? ຄືຊິຍັງແຫຼະ ກໍບໍ່ຮູ້ຄືກັນ 4 ຄືນ ກໍບໍ່ຮູ້ວ່າຈັກມື້ນະ. ເມື່ອວານນີ້ກໍເຫັນແມ່ເພິ່ນຢູ່ ແມ່ຍ່າເພິ່ນນັ້ນແຫຼະ ແຕ່ບໍ່ໄດ້ຖາມ. ໄປງານດອງມາເຫັນເພິ່ນ ຄອດ ໄປຄອດ ເຂົ້າຄອດຢູ່ຕະໜາ ຫ້ອງນ້ຳບໍ່? ຫ້ອງນ້ຳເດ້. ໂອ້ ມັນເຢັນບໍ່ຈັກ? ຢູ່ຫັ້ນ. ໂອ້ ຕັ້ງຢາກຢູ່ຫັ້ນເລີຍ? ຢູ່ຫັ້ນເລີຍ ຄອດລູກ. ໂອ້ ເຂົາເຈົ້າວ່າໃຫ້ຟັງບໍ່ ຫຼືເຈົ້າເຫັນ? ອີແມ່ລາວວ່າ. ໂອ້ ຂ້ອຍໄປກິນດອງເສີຍ ນ້າສາວວ່າຂ້ອຍໄປກິນດອງເສີຍ ມັນເຮັດເກງໃສ່ຂ້ອຍ ລູກໄສ້ ໂອ້ ໃຫ້ມັນວິດ. ເຈົ້າກໍເປັນພີ່ນ້ອງກັນນີ້ເນາະ? ເປັນພີ່ນ້ອງກັນ. ໂອ້ ລູກໃພ້ທາງພຸ້ນກໍບໍ່ໃຊ່ຍ່ອຍ. ໂອ້ຍ ອັນນັ້ນແຮງຫາ ເມື່ອລະໄດ້ເທື່ອໜຶ່ງ. ໂອ້ ນ້ອງເຕີນນະ? ໂອ້ ເມື່ອລະເທື່ອໜຶ່ງ. ຢູ່ນີ້ເສຍໃຈ ກໍເລີຍໄປຕາມມາຄືນ. ບໍ່ໄດ້ຕາມ ມາອີກ. ຢາ ກໄດ້ເງິນ 10 ລ້ານ. ໂອ້ ມາໄວໆ. ໂຕ ໄປພີ່ນ້ອງ ຈັ່ງວ່າ ດຽວໄປຢ້ຽມຢາມຖາມຂ່າວເພິ່ນກ່ອນ. ແຕ່ລະຄອບຄົວມັນກໍມີບັນຫາເບິດສູ່ໝ່ອງສູ່ບ່ອນ ເບິດສູ່ແນວສູ່ຢ່າງ. ຈົນກັດອາເຕມ ມືມັນບິດຫັ້ນ ຈົນບາດນະ. ວ່າແລ້ວເຂົາຍັງເປັນເດັກນ້ອຍ. ອັນນັ້ນແຫຼະ ອັນນີ້ມັນປະບໍ່ໄດ້. ເຂົາຍັງເປັນເດັກນ້ອຍ ເຂົາຍັງ ກໍວ່າເດັກນ້ອຍແຫຼະ ໃນຄວາມຄິດເຂົາອາດຈະຍັງບໍ່ໃຫຍ່ ແຕ່ກະໂຕເຂົາອາດຈະໃຫຍ່. ກໍຄືເຮົາແຫຼະ ບາງເທື່ອກໍອາລົມມັນຢາກຊຸບບູບເນາະ. ໂອ້ຍ ມັນຢາກຮ້າຍກໍລົງໄມ້ລົງມືຄືກັນ. ບໍ່ວ່າຜູ້ໃດດອກ. ພໍ່ແມ່ພີ່ນ້ອງ ຈົບພຽງເທົ່ານີ້ອີ່ຫຼີແລ້ວບັດນີ້. ບາຍບາຍກ່ອນ. ຂອບມົກຂອບໃຈທີ່ຮັບຊົມຕັ້ງແຕ່ຈົນຈົບ. ມື້ນີ້ນ້ອງແດງລະບາຍອອກ. ເພິ່ນຄືຊິເມື່ອຍແຫຼະ. ຕາມຟັງນ້ອງແດງເວົ້າສູ່ຟັງນີ້ ຄືຊິເມື່ອຍ ເມື່ອຍອົກເມື່ອຍໃຈ ເອີ້ນວ່າທຸກອົກທຸກໃຈ. ທຸກອື່ນໆຍັງບໍ່ເທົ່າທຸກອົກທຸກໃຈຢູ່ເນາະ ລຳບາກ. ຄັບທີ່ຢູ່ໄດ້ ຄັບໃຈຢູ່ຍາກ ເພິ່ນວ່າ ຄືເຂົາວ່າແຫຼະ. ເພື່ອນພີ່ນ້ອງ